ໂອ້ຍ ລາວກໍມາບອກວ່າຄລິບຂອງຍານີ້ດັງເນາະ ວ່າຊັ້ນ. ຫຶ ຄລິບອີ່ຫຍັງດັງ ຄິດວ່ານະ ຜູ້ໃດຊິຄອມເມັນກໍມັນກໍບໍ່ມື່ນຕາ ມັນບໍ່ມື່ນເບິ່ງບໍ ຂ້ານ້ອຍລາວວ່າແນວນີ້ເນາະ. ແຕ່ມັນກໍບໍ່ມື່ນເບິ່ງບໍ ກໍມັນຊິຄອມເມັນວ່າຄູບາອາຈານບວດເຂົ້າມາຫາເງິນນະ ມັນເປັນແນວນີ້ເນາະ. ກາບສະຫວັດດີ ແລະກໍສະບາຍດີເດີ FC ສູ່ຜູ້ສູ່ຄົນທີ່ກຳລັງໃຫ້ກຽດຕິດຕາມຢູ່ໃນຂະນະນີ້ເນາະຄັບ. ລ່າສຸດນະຄັບ ທີ່ວ່າເລື່ອງຄູບາທີ່ວ່າມັນເປັນປະເດັນຢູ່ຕອນນີ້ນະຄັບ ເລື່ອງໃສ່ຊອງ 50 ພັນ ພະອາຈານນີ້ກໍເອົາໄປປຽບທຽບກັບອີກຊອງໜຶ່ງທີ່ໃສ່ 400,000 ກີບເນາະຄັບ. ມັນກໍເລີຍເປັນປະເດັນຕອນນີ້ນະຄັບ. ທັງວັດນີ້ ຫຼືວ່າທັງພະອາຈານເນີ້ຍ ຫຼາຍໆອົງເນີ້ຍ ໄດ້ປະຊຸມກັນ ແລະກໍໄດ້ອອກມາອະທິບາຍໃນເລື່ອງລາວທີ່ມັນເກີດຂຶ້ນເນາະຄັບ ວ່າມັນເປັນຈັ່ງໃດມາຈັ່ງໃດ. ຄລິບທີ່ມັນຫຼຸດອອກມາ ສັງຄົມກຳລັງໃຫ້ຄວາມສົນໃຈ ແລ້ວກະວິພາກວິຈານ ແລ້ວກະບໍ່ພໍໃຈໃນເລື່ອງນີ້ເນາະຄັບ. ມື້ນີ້ນະຄັບ ທັງພະ ຫຼືວ່າທັງຄູບານີ້ກໍໄດ້ອອກມາຊີ້ແຈງແລ້ວຄັບ ວ່າມັນເປັນຈັ່ງໃດຈັ່ງໃດເນາະຄັບ. ດຽວຊິໃຫ້ພີ່ນ້ອງສູ່ຜູ້ສູ່ຄົນໄປຟັງນຳກັນນະຄັບ ມັນເປັນຈັ່ງໃດກັນແທ້ ໄປເບິ່ງຄລິບນຳກັນຄັບ. ທີ່ມີຈິດສັດທາ ເຮົາຊິເລົ່າແຕ່ເບື້ອງຕົ້ນຈົນຮອດເບື້ອງປາຍພຸ້ນແຫຼະ ວ່າຊີ້ຊະເນາະ. ເບື້ອງຕົ້ນນັ້ນ ລາວມາຖາມເປີດຊອງ ວ່າໄດ້ຊອງເທົ່າໃດ ຂ້ານ້ອຍວ່າໄດ້ຊອງ 400,000 400,000 ແລ້ວວັນນີ້ເພິ່ນວ່າ ຈັບເບິ່ງດູຊິທາຍ ທາຍແລ້ວເພິ່ນເປັນຜູ້ເວົ້າເອງ ບາດນີ້ຫັ້ນນະ ເພິ່ນລະເປັນຜູ້ເວົ້າເອງ ເພິ່ນລະເປັນຜູ້ສາທະຍາຍເອງ. ແລ້ວວັນນີ້ເພິ່ນສາທະຍາຍເປັນວ່າ ຊອງ 400,000 ຊອງ 400,000 200,000 ກໍໄຄແນ່ ເພິ່ນວ່າ ບາງບ້ານຫັ້ນໄດ້ 50 ພັນ ເພິ່ນວ່າແນວນີ້ເນາະ ທີ່ໄປທີ່ມາຢູ່ໃນຄລິບຫັ້ນນະ. ແຕ່ວ່າບໍ່ແມ່ນສຽງຂ້ານ້ອຍ ສຽງອັນມັນສຽງຍາເລ ຍາກາເລ ເພິ່ນວ່າບາງໝ່ອງນະ ບາງໝ່ອງບາງບ້ານນີ້ນະ ໃສ່ 50 ພັນຫັ້ນນະ. ອັນນີ້ເວົ້າເລື່ອງວ່າໄປງານນີ້ ໄປງານບຸນວັດ ຄັນວ່າບໍ່ແມ່ນບຸນບ້ານ ແລ້ວກໍບໍ່ແມ່ນໄປງານສັດທາບຸກຄົນຫັ້ນນະ ບໍ່ແມ່ນໄປສັດທາບຸກຄົນ ໄປສັດທາງານບຸນບ້ານບຸນວັດຫັ້ນນະ. ບັດນີ້ຫຼັງຈາກນັ້ນຫັ້ນ ລາວລະວ່າຄລິບໂຕນີ້ມັນກະ ເພາະວ່າເຂົາເຈົ້າບໍ່ໄດ້ເບິ່ງແຕ່ເບື້ອງຕົ້ນເນາະ ຖ້າເບິ່ງແຕ່ເບື້ອງຕົ້ນເຂົາເຈົ້າຊິເຂົ້າໃຈ ເພາະວ່າຄລິບມັນເວົ້າຍາວ ແລ້ວເຂົາເຈົ້າມາຕັດຫັ້ນນະ. ແຕ່ບັດນີ້ຂ້ານ້ອຍກໍເລີຍວ່າ ໂອ້ຍ ລາວກໍມາບອກວ່າຄລິບຂອງຍານີ້ດັງເນາະ ວ່າຊັ້ນ. ຫຶ ຄລິບອີ່ຫຍັງດັງ ຄິດວ່ານະ ຄິດວ່າລາວເອົາຄລິບໂຕນີ້ລົງຫັ້ນນະ. ຂ້ານ້ອຍກໍບໍ່ຮູ້ຈັກວ່າ ຄິດວ່າລາວເອົາຄລິບໂຕວ່າເງິນ 400,000 ນີ້ລົງຫັ້ນນະ. ບັດນີ້ຫັ້ນຄລິບລະດັງ ດັງ ດັງຈັ່ງໃດ ມັນດັງແປກໆ ດັງແບບໂຈມຕີ ແລ້ວຂ້ານ້ອຍລະວ່າ ອ້າວ ດັງກະຢ່າມັນຕິ. ບັດນີ້ເຂົາຄອມເມັນໄປໃນທາງທີ່ຜິດ ມາຖາມຂ້ານ້ອຍຫັ້ນນະ. ຂ້ານ້ອຍລະວ່າ ອ້າວ ໄປທາງທີ່ຜິດຈັ່ງໃດ ຂ້ານ້ອຍວ່າ ຜູ້ໃດຊິຄອມເມັນກໍມັນກໍບໍ່ມື່ນຕາ ມັນບໍ່ມື່ນເບິ່ງບໍ ຂ້ານ້ອຍລະວ່າແນວນີ້ເນາະ. ແຕ່ມັນກໍບໍ່ມື່ນເບິ່ງບໍ ກໍມັນຊິຄອມເມັນວ່າຄູບາອາຈານບວດເຂົ້າມາຫາເງິນຫັ້ນນະ ມັນເປັນແນວນີ້ເນາະ ວ່າພະນີ້ບວດເຂົ້າມາຫາເງິນ. ຂ້ານ້ອຍກໍວ່າມັນຄືແປກຊີ້ນະ ເພາະວ່າມັນບໍ່ທັນໄດ້ເຂົ້າໂທລະສັບຂ້ານ້ອຍເດ້. ຂ້ານ້ອຍລະວ່າບວດ ພະບວດເຂົ້າມາຫາເງິນ ເອົ້າ ຄືຊິວ່າແນວນັ້ນ ຄືຊິວ່າພະບວດເຂົ້າມາຫາເງິນ ຜູ້ກ່ອນຊິອັນຄອມເມັນນີ້ ມັນກໍບໍ່ຕາບໍ່ມື່ນເບິ່ງບໍ ຄັນບໍ່ຮູ້ຈັກມັນກໍຄືບໍ່ຖາມ. ຂ້ານ້ອຍກໍແລ້ວ ມັນຄືຈ້າຄືໂງ່ແທ້ ມັນໂງ່ມັນປຶກ ຂ້ານ້ອຍວ່າຈັ່ງຊີ້ຫັ້ນນະ ກ່ອນຜູ້ຊິຄອມເມັນເນາະ. ອັນນີ້ນະ ຂ້ານ້ອຍເລົ່າທີ່ໄປທີ່ມານີ້ ມັນເປັນແນວນີ້ເນາະ ກ່ອນຊິຄອມເມັນຄົນອື່ນກໍເບິ່ງກ່ອນແດ່ ກໍເລີຍວ່າຊີ້ນະ ກໍຂີ້ຮ້າຍກໍມາຖາມແດ່ຫັ້ນນະ ມັນເປັນແນວນີ້. ແລ້ວບັດນີ້ລາວນີ້ວ່າ ລາວວ່າ ຂີ້ຮ້າຍກໍໃສ່ຊອງ 300,000 400,000 ນີ້ ໃສ່ຊອງ 50 ພັນນີ້ ຄ່າກາຟົງກາເຟ. ບັດນີ້ຂ້ານ້ອຍວ່າ ໂອ້ຍ ຢ່າສູ່ໄປເວົ້າເຖິງເລີຍຄ່າກາເຟ ຂ້ານ້ອຍກໍວ່າແນວນີ້ເນາະ. ເພາະວ່າຄລິບນີ້ຢູ່ນຳຂ້ານ້ອຍກໍຍັງມີຢູ່ ໂຕທີ່ວ່າ 50 ນັ້ນນະ ກະສຽງຍາກາເລເປັນຄົນເວົ້າເນາະ ແລະ ບໍ່ຕ້ອງໄປເວົ້າເລີຍເລື່ອງ 50 ພັນ ຄ່າກາເຟນີ້ ກາເຟຖົງໜຶ່ງກະ 70-80 ຂ້ານ້ອຍວ່າ ໃສ່ຊອງ 50 ພັນນີ້ມັນບໍ່ພໍດອກ. ບັດນີ້ຂ້ານ້ອຍກໍເລີຍຍົກວ່າ ຊິນີ້ຍົກຕົວຢ່າງໃຫ້ຟັງ ຄືຂ້ານ້ອຍນີ້ ໃຫ້ກໍເອົາ ບໍ່ໃຫ້ກໍແລ້ວໄປ ຂ້ານ້ອຍວ່າ. ບາງບ້ານ ບັດນີ້ບາງບ້ານນີ້ລະແມ່ນວ່າ ເອົາຂ້ານ້ອຍໄປຊ່ອຍວຽກຊ່ອຍການຊ່ອຍງານ ກໍວ່າຂ້ານ້ອຍໄປຈົກເອົາເງິນຢູ່ໃນຕູ້ບໍລິຈາກ. ອັນທີ່ຈິງຂ້ານ້ອຍວ່າບໍ່ ຂ້ານ້ອຍບໍ່ເຄີຍຈັກເທື່ອ ໃຫ້ຂ້ານ້ອຍຕາຍກໍໄດ້ ຂ້ານ້ອຍບໍ່ເຄີຍເຮັດຈັກເທື່ອຫັ້ນນະ ແລະ ຂ້ານ້ອຍບໍ່ເຄີຍເຮັດຈັກເທື່ອເນາະ ແລ້ວບາດນີ້ຫັ້ນ ອີຫຍັງ ຄົນ ຂ້ານ້ອຍກໍບໍ່ເຄີຍເຮັດຈັກເທື່ອຫັ້ນນະ ແຕ່ວ່າ ຈື່ບໍ່ອອກ. ເອົາໄປໂລດ ບໍ່ໄດ້ຈື່ ບໍ່ໄດ້ຈື່ ເວົ້າໄປໂລດ ນັ້ນລະ ມັນຢູ່ໃນຄອມເບິດແຫຼະ. ນັ້ນລະຄັບ ພີ່ນ້ອງສູ່ຜູ້ສູ່ຄົນ ກໍຊິໄດ້ເບິ່ງໄດ້ເຫັນຄລິບໄດ້ຟັງຄລິບກັນແລ້ວເນາະຄັບ ວ່າເປັນແນວໃດ. ສະຫຼຸບແລ້ວເລື່ອງມັນມີຢູ່ປະມານນີ້ເນາະຄັບ ເພິ່ນກໍໄດ້ອອກມາຊີ້ແຈງແລ້ວເນາະຄັບ ໃນເລື່ອງລາວທີ່ມັນເກີດຂຶ້ນລະຫວ່າງຊອງ 50 ພັນກັບຊອງ 4 ແສນນີ້ແຫຼະພີ່ນ້ອງ. ມັນເປັນປະເດັນຢູ່ຕອນນີ້ ເພິ່ນກໍໄດ້ອອກມາຊີ້ແຈງແລ້ວ. ພີ່ນ້ອງ FC ສູ່ຜູ້ສູ່ຄົນເນາະ ມີຄວາມຄິດເຫັນແບບໃດ ຫຼືວ່າມີຄວາມຄິດເຫັນຢ່າງໃດ ກໍສາມາດສະແດງຄວາມຄິດເຫັນໄວ້ໃຕ້ກ້ອງວິດີໂອນີ້ເດີຄັບ ສູ່ຜູ້ສູ່ຄົນ.